ເຮົາ ດຽວຕຽມຕົວໄປຫາປາກັນ. ເອົ້າ ຫາງ່າຍປານນີ້ພຸ້ນບໍ່ພີ່ນ້ອງ? ບ່າວຕຽງກໍບໍ່ເຄີຍເຫັນເດ້ ການຫາປາຂອງສາວບ້ານວຽງ. ວ້າວ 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 ຈັບສອງມືແມ່ ຈັບປາຄໍ່ຫຍັງບໍ່ ຈັບມືດຽວ. ສອງມືເລີຍ ເອົາເລີຍ ງົມເລີຍ ງົມເລີຍ ເຮັດເລີຍ. ລຽບຮ້ອຍບໍ່? ນັ້ນ ນ້ອງຫຼ້າ ລຽບຮ້ອຍໜຶ່ງຕົວ. ເອົາ ຄ່ອງ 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 ເອົາ ຍັດເຂົ້າຄ່ອງ ຍັດເຂົ້າຄ່ອງ. ໂອ້ຍ ພະເລີເດ້. ເອົາພີ່ນ້ອງ ດຽວທີມງານພວກເຮົາຕຽມໄປຫາປາ ເພາະວ່າພໍ່ເຖົ້າແກ້ວດັງໄຟຖ້າລຽບຮ້ອຍຢູ່ນີ້. ບ່າວຕຽງເວົ້າບອກໄດ້ເລີຍວ່າຄວາມອຸດົມສົມບູນສຸດຍອດເນາະ. ດັງໄຟໄວ້ ຄ້າງໝໍ້ໄວ້ ຈັ່ງໄປຫາປາກໍໄດ້ ບໍ່ແມ່ນທຳມະດານີ້. ດັງໄຟໄວ້ລຽບຮ້ອຍແລ້ວ ເຫັນບໍ່? ພີ່ນ້ອງ ບັດນີ້ສາວໆເຂົ້າໄປແປງຮ່າງຈາກຕົ້ນໄມ້ແລ້ວ. ເອົ້າ ສີໃດ ອອກມາເບິ່ງດູ. ແປງຮ່າງອອກມາແທນໆ ໜຶ່ງຄົນ ສອງຄົນ ສາມຄົນ. ວ້າວ ນີ້ ພວກເຮົາຊິໄປໃສ? ໄປຫາປາ. ດັງໄຟໄວ້ແລ້ວແມ່ນບໍ່? ແມ່ນ. ມັນອຸດົມສົມບູນແຮງເນາະ. ດັງໄຟໄວ້ ຄ້າງໝໍ້ໄວ້ ແລ້ວຈັ່ງໄປຫາປາ. ໄປ ດຽວພວກເຮົາເອົາໃສ່ຂ້ອງຢູ່ໃສ? ຫາຂ້ອງມາ ເອົາຂ້ອງໄປ ບາດນີ້ ເຮົາ ດຽວຕຽມຕົວໄປຫາປາກັນ. ເອົ້າ ຫາງ່າຍປານນີ້ພຸ້ນບໍ່ພີ່ນ້ອງ? ບ່າວຕຽງກໍບໍ່ເຄີຍເຫັນເດ້ ການຫາປາຂອງສາວບ້ານວຽງ. ປາດໂທ້ ສຸພາບຂະໜາດເລີຍ. ນີ້ແຫຼະ ຮີດຄອງລາວ ວັດທະນະທຳລາວເນາະ. ຜ້າສິ້ນກໍເປັນສິ່ງທີ່ເປັນຊຸດຂອງແມ່ຍິງລາວເນາະພີ່ນ້ອງເນາະ. ໄປ ໂອ້ ຍັງອັນນັ້ນ. ອໍ ເອົາໄປນ້ອງໆ. ວ້າຍ ວ້າວ ເອົາ ໜຶ່ງຕົວ ໜຶ່ງຕົວ. ເດ້ໆໆ ເອົາແມ່ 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 ລົງແມ່ ລັດແມ່ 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 ລັດ ລັດ ລັດ. ປໍ ມັນຫຍັງຄືກະດັກກະດໍແທ້. ໂອ້ ວ້າວ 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 ຈັບສອງມືແມ່ ຈັບປາຄໍ່ຫຍັງບໍ່ ຈັບມືດຽວ. ສອງມືເລີຍ ເອົາເລີຍ ງົມເລີຍ ງົມເລີຍ ເຮັດເລີຍ ເຮັດເລີຍ ເຮັດເລີຍ. ລັດໄວ້ເດີ ບໍ່ສຸກບໍ່ທັນເດີ. ພໍຫຼາຍເດີ ໃສ່ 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 ໃສ່. ລຽບຮ້ອຍບໍ່? ນັ້ນ ນ້ອງຫຼ້າ ລຽບຮ້ອຍໜຶ່ງຕົວ. ເອົາ ຄ່ອງ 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 ເອົາ ຍັດເຂົ້າຄ່ອງ ຍັດເຂົ້າຄ່ອງ. ເອົາ ຜູ້ໃດຊິໄດ້ຫຼາຍເດີ? ໜຶ່ງ ນ້ອງຫຼ້າໄດ້ໜຶ່ງແລ້ວເດີ. ນ້ອງຫຼ້າໄດ້ໜຶ່ງແລ້ວ ໄດ້ໜຶ່ງແລ້ວ ໄດ້ໜຶ່ງໂຕແລ້ວ. ເອົາ ຜູ້ໃດ ຜູ້ໃດ ເອົາແມ່ ງົມເລີຍແມ່ ງົມເລີຍ. ເອົາສິ້ນກວບໄປເລີຍນະ ມັນຍາກຊ້າຫຼາຍ ສິ້ນກວບໄປເລີຍ. ລົງແມ່ ລົງນ້ຳແມ່. ດຽວໆ ໂອ້ ນັ້ນໆ ໄປແລ້ວ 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 ລຽບຮ້ອຍໜຶ່ງໂຕ. ໄປແລ້ວ ໄປແລ້ວໜຶ່ງໂຕ ໄປໜຶ່ງໂຕແລ້ວ. ໂອ້ ເບິ່ງແດ່ ເບິ່ງແດ່ ຕາມໄວ້ກ່ອນ ຕາມໄວ້ກ່ອນ. ຕົວໜຶ່ງ ໄປໃສລະ ໄປໃສລະ? ເອົາ ງົມ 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 ງົມ. ເອົາ ຫາກໍໄດ້ຕົວດຽວໄດ້ນີ້. ສອງມືແມ່ນລະ. ນີ້ໆໆ ຕົວນີ້ ສາລະນີ້ ສະບໍ່ ສະກ່ອນບໍ່? ນີ້ໆໆ ສະກ່ອນບໍ່ ອ້າຍວ່າ? ນີ້ໆ ໂອ້ຍ ເອົາ ນີ້ໆໆ ໂອ້ຍ ໂອ້ຍ ມັນຈະຂຶ້ນຮອດບົກ. ໂອ້ ປາໄປຈັກກະດາກະດໍ ໄດ້ຈັກໂຕລະ? ໂອ້ຍ ປ່ອຍມັນໜີໂຕໜຶ່ງແລ້ວ. ໂອ້ ເສຍດາຍເດ້. ເອົາແມ່ນ້ອງຫຼ້າ ເຈົ້າຫະ ເຈົ້າງົມເກັ່ງ. ອ້າຍເບິ່ງທັກສະການຈັບປາຄໍ່ເຈົ້າເກັ່ງໆ. ລາວຈັບປາຄໍ່ເກັ່ງອີ່ຫຼີເດ້. ອ້າຍຫາກໍເຫັນຜູ້ຍິງທີ່ຈັບປາຄໍ່ເກັ່ງທີ່ສຸດໃນໂລກ. ສະ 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 ບໍ່ສຸກ. ໂອ້ຍ ມືດຽວໃນນັ້ນ. ໂອ້ ເບິ່ງ ເບິ່ງ ນ້ອງດາວ ເບິ່ງ ເບິ່ງ ອ້າຍຄືປະໝາດເຈົ້າຫວາ. ປາດໂທ້ ອ້າຍຄືປະໝາດເຈົ້າ. ໂອ້ ໄດ້ຈັກໂຕລະ? ໄດ້ສອງໂຕ. ເອົາ ຫາອີກ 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 ຫາອີກ. ມັນໄປຕົວໜຶ່ງແລ້ວ. ດຽວ ນ້ອງລາຈິກຍັງບໍ່ທັນໄດ້ໂຊຜົນງານຈັກໂຕ. ລົງອີ່ລະ ເຈົ້າ ໄດ້ແລ້ວ ເຈົ້າໄດ້ລະ ເຈົ້າໄດ້ຈັກໂຕລະ? ຕົວໜຶ່ງ ເຈົ້າໄດ້ຕົວໜຶ່ງ ກໍເປັນສາມແລ້ວເນາະ. ເອີ ໄປໃສ ນີ້ໆ ມ່ວນນີ້ນະ. ເອີ ໄປເອົາ ນີ້ໆ ເອົາອີກ ບໍ່ເກົ່າອະ. ເອົາແມ່ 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 ເຮັດບາດນີ້. ໂອ້ຍ ເອົາສາມຄົນລຸມບາດນີ້ ເອົາເນາະ ໃຜເປັນໃຜ. ຢູ່ກະເລີແລ້ວບາດນີ້ ເອົາ ຢູ່ກະເລີແລ້ວບາດນີ້ ເອົາ. ນ້ອງຫັ້ນແຫຼະ. ມັນໄປຕົວໜຶ່ງແລ້ວເດ້ ແມ່ນວ່າໂຕໃຫຍ່. ໂອ້ຍ ເອີ ລຽບຮ້ອຍ ເສັດນ້ອງໄຫຼ. ມາເບິ່ງດູ ຈັກແຕ້ມລະເຈົ້າຫະ? ສອງ ເຈົ້າສອງແຕ້ມລະ. ເອີ ອ້າຍຊິໃຫ້ລາງວັນເດີ ຜູ້ໃດຈັບໄດ້ຫຼາຍ. ດຽວອ້າຍມີລາງວັນໃຫ້ ຜູ້ໃດຈັບໄດ້ຫຼາຍເດີ ຜູ້ໃດຈັບປາໄດ້ຫຼາຍ ອ້າຍມີລາງວັນໃຫ້ເດີ. ໂອ້ ນີ້ຄືທັກສະການຈັບປາຂອງສາວລາວພີ່ນ້ອງ. ເດ້ໆໆ ມາອີກແລ້ວ ເດ້ໆ. ໂອ້ຍ ເອີ ມັນຈະຂຸ້ນເນາະ ມັນຈະຂຸ້ນ. ເອີ ເອົາ ກັບ ເອົາ ໄປທາງໃດ? ໄປທາງໃດແລ້ວພີ່ນ້ອງ? ເອົາ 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 ເມົາ ເອົາ ເອົາ ເມົາອີກແລ້ວ. ໂອ້ ມັນກິນເບຍຫຼາຍບໍ່? ເອີ ໂອ້ ເມົາອີກແລ້ວ. ຂຶ້ນແລ້ວ ໂອ້ ເຫັນບໍ່? ຄົນທີ່ຈັບປາຄໍ່ໄດ້ຫຼາຍທີ່ສຸດ ເອີ ຄືຜູ້ນີ້ ທັກສະການຈັບປາສຸດຍອດ. ແຕ່ຈັບໄດ້ແຕ່ປາຄໍ່ເດ້ ປາດຸກຈັບບໍ່ໄດ້. ຍັງອີກຕົວໜຶ່ງ ຍັງອີກຕົວໜຶ່ງ ຍັງອີກຕົວໜຶ່ງ. ເອົາ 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 ເບິ່ງ ປາດ ຕົວບໍ່ແມ່ນທຳມະດາເດີພີ່ນ້ອງ. ລຽບຮ້ອຍ ມັນຢູ່ໃສລະ? ຢູ່ໃສລະ? ເອີ ເອີ ປອງມັນເຂົ້າມັນແມ່ ປອງມັນແມ່. ໂອ້ ໄປແລ້ວ ລຽບຮ້ອຍ. ເອົາ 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 ໂອ້ ສຸດຍອດ ສຸດຍອດ ເນາະ ກໍເລີຍບໍ່ຢາກກິນ. ເອ ຜູ້ນີ້ເຜີໜ້ອຍດຽວ ເອົາອີກແລ້ວ ຄືເກັ່ງແທ້ວະ. ເອົາ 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 ໄດ້ຫຼາຍແລ້ວພີ່ນ້ອງ ໄດ້ຫຼາຍແລ້ວ. ມາເບິ່ງດູບາດນີ້ວ່າ ປາທີ່ເຮົາໄດ້ຫຼາຍສ່ຳໃດ ດຽວເຮົາມາເບິ່ງນຳກັນເນາະ. ແຫຼະ ຜູ້ນີ້ນີ້ຈັບປາຄໍ່ເກັ່ງອີ່ຫຼີນ້ອງຫຼ້າ. ດຽວອ້າຍຖາມແດ່ ຈາກປະສົບການຊີວິດຂອງນ້ອງນີ້ ເຄີຍຈັບປາຄໍ່ມາດຸບໍ່? ບໍ່ດຸ ບໍ່ດຸ ຫາກະຈັບຄັ້ງແລກ. ຄືຈັບເກັ່ງແທ້ຊັ້ນນະ. ໂອ້ ໝານອີ່ຫຼີ. ຫາກະຈັບປາຄໍ່ຄັ້ງແລກກະເກັ່ງປານນີ້. ກະເສີດຊິມີງານແບບຊີ້ຫຼາຍເທື່ອ. ເບິດແລ້ວບໍ່? ເຮົາສັງເກດເບິ່ງດູ ມັນຍັງຢູ່ບໍ່? ດຽວໃຫ້ມັນໃສກ່ອນເນາະ. ແມ່ນບໍ່ນີ້? ແມ່ນບໍ່? ປາຕອງ. ໂອ້ ເກັ່ງໆ ນ້ອງໆ ເກັ່ງຫຼາຍ ງົມປາຄໍ່ໄດ້ສຸດຍອດເລີຍ. ເອົາພີ້ ນ້ອງໆ ຈັບປາເສັດລຽບຮ້ອຍ. ຫຼັງຈາກຈັບປາຄໍ່ແລ້ວລຽບຮ້ອຍແລ້ວ ກໍຕ້ອງລ້າງມືເນາະ. ເປັນຫຍັງຈັ່ງລ້າງມື? ລ້າງເຮັດຫຍັງ? ຮະ? ມັນເມືອກ. ໂອ້ຍ ຫົວເຮັດຫຍັງວະ? ບໍ່ ອ້າຍຫົວເຮັດຫຍັງ? ຖາມແດ່. ດຽວມື້ນີ້ອ້າຍມີບາງສິ່ງບາງຢ່າງມາເປັນລາງວັນໃຫ້ກັບພວກນ້ອງໆ ທີ່ຈັບປາຄໍ່ເກັ່ງໃນມື້ນີ້. ສິ່ງນັ້ນດຽວຈັກໜ່ອຍມາພີ່ນ້ອງ. ປ້າ ນ້ຳນີ້ໃສອີ່ຫຼີເນາະ ນ້ຳນີ້. ຢູ່ໃສວັງຖ້ຳຫະ? ຖ້ຳມັນຢູ່ໃສ? ໂອ້ ຢູ່ເທິງພຸ້ນ ໄດ້ຍ່າງໄປອີກ. ໄກເນາະ. ໄກ. ຈັກກິໂລ? ເສັດ ຜູ້ບໍ່ເຄີຍໄປ ບັດນີ້ຜູ້ເຄີຍໄປເດ້ ຜູ້ໃດ? ບໍ່ຮອດຖ້ຳໄປ ໄປກໍບໍ່ຮອດຊ້ຳ. ເພິ່ນມາເອົາເລີຍໄດ໋ພີ່ນ້ອງເອີຍ ປາທີ່ເຮົາງົມໄດ້ ເພິ່ນໄປເອົາຜົນງານເສີຍເຕີດໄດ໋ ຜູ້ບ່າວແກ້ວໄດ໋. ປ້າ ແຕ່ເຮົາງົມ ເພິ່ນມາເອົາຂອງແຕ່ເຮົາ. ໂອ້ ດັງໄຟໄວ້ເລີຍເນາະ ໃຈຮ້ອນເນາະ ຢາກກິນປີ້ງປາຄໍ່ແມ່ນບໍ່? ໄຟໄວ້ຖ້າກໍໄດ້ ເດີ. ມີລາງວັນໃຫ້ ມີລາງວັນໃຫ້ຄົນທີ່ງົມເກັ່ງ ງົມຈັບປາຄໍ່ເກັ່ງ ມີຜູ້ໜຶ່ງ. ມີປາຄໍ່ໜຶ່ງ ມີ ໄດ້ປາຄໍ່ຫຼາຍໂຕໄດ໋ເພິ່ນໄດ໋. ໄດ້ຈັກໂຕ? ນ້ອງໄດ້ຈັກໂຕ? ຫ້າໂຕ. ໂອ້ ໄດ້ຫ້າໂຕ. ນ້ອງຈິກເດ້? ໄດ້ສອງໂຕ. ຖືວ່າອາຍຸ 16 ປີເນາະ ຈັບປາຄໍ່ໄດ້ສອງໂຕກະຖືວ່າເກັ່ງລະ. ປະສົບການໃໝ່. ນ້ອງດາວໄດ້ຈັກໂຕ? ໄດ້ສອງໂຕ. ນ້ອງ 19 ປີ ປະສົບການຫຼາຍກວ່ານ້ອງອີກ ຄືຈັບໜ້ອຍແທ້? ຮະ? ມັນບໍ່ຖະໜັດບໍ່? ບໍ່ຖະໜັດຈັບປາຄໍ່ເນາະ ແຕ່ເພິ່ນຜູ້ນີ້ນີ້ສຸດຍອດ ເກັ່ງ ອ້າຍມີລາງວັນໃຫ້ ເອົາບໍ່? ເອົາ. ເອົາເນາະ ເອົາ ດຽວມາເບິ່ງວ່າລາງວັນຂອງນ້ອງແມ່ນຫຍັງ. ເອົາ ພີ່ນ້ອງ ດຽວເຮົາມາຖາມເບິ່ງວ່ານ້ອງໆເພິ່ນຈັບປາຄໍ່ໄດ້ຫຼາຍປານໃດ. ເລີ່ມຈາກພີ່ໃຫຍ່ກ່ອນ. ໄດ້ຈັກໂຕ? ສອງ. ໄດ້ສອງໂຕ. ວ້າວ ໂອ້ ເຖິງວ່າເຮົາຊິອາຍຸຫຼາຍ ແຕ່ປະສົບການການຈັບປາຄໍ່ກະບໍ່ມີປານໃດເນາະ. ໄດ້ສອງໂຕ ເກັ່ງຫຼາຍ. ເອົ້າ ນ້ອງຫຼ້າເດ? ໄດ້ຫ້າໂຕ. ຫ້າໂຕ. ໂອ້ ປະສົບການໂຊກໂຊນໃນການຈັບປາຄໍ່ ເກັ່ງ. ນ້ອງຈິກ ໄດ້ຈັກໂຕ? ສອງ. ໂອ້ ເກັ່ງແລ້ວ. ສຳລັບນ້ອງຫາກະອາຍຸ 16 ປີແມ່ນບໍ່? ໂດຍ. ຈັບປາຄໍ່ໄດ້ສອງໂຕ ກໍຖືວ່າເປັນການເລີ່ມຕົ້ນປະສົບການທີ່ດີ. ເກັ່ງຫຼາຍ. ດຽວອ້າຍມີລາງວັນໃຫ້ ອ້າຍມີລາງວັນໃຫ້ສຳລັບນ້ອງໆ ພີ່ນ້ອງເອີຍ ສຳລັບນ້ອງໆທີ່ຈັບປາຄໍ່. ອັນນີ້ຄືການແຂ່ງຂັນເນາະ ການແຂ່ງຂັນຈັບປາຄໍ່ໃນຄັ້ງນີ້ ຖືວ່າຜູ້ຊະນະເລີດໄດ້ແກ່ ທັນ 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 ຕະລະລັນຕັນຕັນ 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 ຕະລະລັນຕັນຕັນ. ຜູ້ໃດ ຜູ້ໃດ ຊີ້ ຜູ້ໃດ? ໂອ້ ຮັບເງິນລາງວັນໄປ 100,000 ກີບ. ຕົບມືຊົມເຊີຍແດ່. ເກັ່ງຫຼາຍ. ໂອ້ໂຫ ທ່ານຜູ້ຊົມຕ້ອງຫັດຮຽນຈັບປາຄໍ່ໃຫ້ເກັ່ງ. ແລ້ວນ້ອງດາວຈັບໄປໄດ້ສອງໂຕ ຮັບເງິນລາງວັນໄປ 50,000 ກີບ. ຕົບມືແດ່. ສຳລັບນ້ອງຫຼ້າເຮົາບັດນີ້ ນ້ອງຫຼ້າລ່າສຸດ ຖືວ່າເກັ່ງລະ ກັບປະສົບການອັນໃໝ່ໆຂອງນ້ອງເພິ່ນ ຈັບໄປໄດ້ສອງໂຕ. ເກັ່ງຫຼາຍ ມອບເງິນລາງວັນໃຫ້ 50,000 ກີບ. ເອົາ ຂໍຂອບໃຈເດີ ຂໍຂອບໃຈທາງບໍລິສັດເບຍສະຫວັນ ເບຍສະຫວັນເພິ່ນຊັບພອດມາ ເບຍສະຫວັນໃຫ້ພວກເຮົາໃນມື້ນີ້ ແລ້ວກະເງິນລາງວັນໃຫ້ນ້ອງໆ. ອັນນີ້ບ່າວແສງຄຳກໍຕ້ອງຂໍຂອບພະຄຸນ ຂໍຂອບໃຈຫຼາຍໆ. ສຳລັບ EP ນີ້ ດຽວພວກເຮົາເນາະ ລາໄປກ່ອນເນາະ ຂອບໃຈຫຼາຍໆ. ຕຶມ ຕຶມ ຕຶມ. ຫາປາມອງຕໍ່ ບ່າວສຸກ ບ່າວສຸກ ພໍ່ເຖົ້າເຈົ້າໄປແລ້ວ ຈັບຂ້ອງໄວ້ນຳລາວແມ້. ເຂົາໄປລອຍແມ່ນບໍ່? ໂອ້ຍ ພໍ່ເຖົ້າເຈົ້າໄປລະ. ໂອ້ ມາຢາມມອງຕໍ່ພີ່ນ້ອງ ບັດນີ້ຜູ້ຊາຍຢາມມອງ. ຫຼັງຈາກສາວໆໄປງົມປາຄໍ່ມາ ບັດນີ້ນ້ອງໆງົມປາຄໍ່ແລ້ວ ເພິ່ນໃຫ້ພໍ່ເຖົ້າເພິ່ນກໍໄປຢາມມອງໄດ້ບາດນີ້ນະ. ໃສ່ໃຈໄດ້ແຕ່ມອງ ໃສ່ມອງໄດ້ທັງປາ. ມັນໜ້າຈະໄດ້ຢູ່ ນີ້ໆ ເຫັນແລ້ວ ເຫັນແລ້ວ. ໂອ້ ເດ້ໆໆ ໂອ້ ແມ່ນໆໆໆ ຖືກແລ້ວ ຖືກແລ້ວ ຂາວໆຫັ້ນ ນີ້. ເອົາ ຖ້າລຸ້ນນຳກັນພີ່ນ້ອງວ່າເພິ່ນຊິໄດ້ຫຼາຍສ່ຳໃດເນາະ. ກະປູ. ໂອ້ ຢູ່ແຕ່ຍອດເພິ່ນກໍມີແລ້ວບໍ່ສຸກ. ລາວໝານດີ ໆ ໝານ ພໍ່ເຖົ້າເຈົ້າໝານຂະໜາດເລີຍ. ບໍ່ໝານເນາະ. ມອງນີ້ໝານວ່າ ຊື້ຮ້ານໃດວ່າ ຮ້ານຫວຽດບໍ່? ປາຕອງກໍຫຼາຍເດ້ ປາຕອງ ປາຕອງກໍຫຼາຍ. ອັນນີ້ປາເຂັງ ປາເຂັງຄຳ. ໂອ້ ລາວຊິປົດແນວໃດ? ມັນຕ້ອງເອົາຂີ້ເຫຍື້ອອອກກ່ອນບໍ່ສຸກ ເນາະ. ເອົາປາອອກກ່ອນກໍໄດ້. ປາອອກກ່ອນເນາະ. ປາອອກກ່ອນ. ລະຫວ່າງປິດປາກັບງົມປາຄໍ່ ເຈົ້າ ໂຕໃດເຈົ້າຖະໜັດ? ປາຄໍ່ ປາຄໍ່. ໂອ້ໂຫ ເນາະ ປິດປາມັນຍາກເນາະ ເນາະ. ມັນຍາກເພື່ອຊິເອົາອອກຈາກມອງໄດ້. ຈັບປາຄໍ່ລະງ່າຍ. ສາວໆ ບິດ ເຫັນບໍ່ ອ້າຍເວົ້າແລ້ວ ນ້ອງໆເອີຍ ຢ່າສູ່ໄປໃສ່ໃຈເຂົາ ມັນບໍ່ໄດ້ອີ່ມ ມາໃສ່ມອງພີ້ດີກວ່າ ອີ່ມ ໄດ້ປາມາປີ້ງອີກ. ຮູ້ສຶກວ່ານ້ອງຈິກໂສກເສົ້າ ແມ່ນໆໆ ເຫງົາຫງອຍ ອົກຫັກມາບໍ່? ຮະ? ບໍ່ມີຜູ້ບ່າວໃຫ້ອົກຫັກ. ບໍ່ມີຄົນມາເຮັດໃຫ້ອົກຫັກເນາະ. ຕັ້ງຊົງເຫງົາໃນນີ້ຫວາ? ແມ່ນບໍ່? ຄືບໍ່ມ່ວນບໍ່ຊື່ນ. ໝູ່ຍິ້ມໝູ່ຫົວໝູ່ອີ່ຫຍັງກໍຕີລັງກາລົງກົກບັກເດືອ. ເຈົ້າຂອງພັກ. ດຽວພວກເຮົາຊິໄປຫຼິ້ນຕີໂປ່ງກັນເນາະ. ໄປລອຍນ້ຳ ໄປລອຍນ້ຳຕີໂປ່ງ. ສາມສາວບ້ານວຽງ. ໂອ້ ນ້ອງດາວປິດໄດ້ຈັກໂຕແລ້ວລະ? ໄດ້ສອງໂຕ. ເຈົ້ານີ້ມັກເນາະ. ປານໃດເຈົ້າຈັ່ງຊິຮອດອັນສີ່ໂຕ? ບໍ່ຮອດສີ່ໂຕ. ອັນນີ້ກາຍປຸດ ກາຍສີ່ປຸດເລີຍ ຮອດຫ້າໂຕ. ເກັ່ງຫຼາຍ ນ້ອງຫຼ້າເກັ່ງແທ້. ນ້ອງກິກໄດ້ສອງ ຖືວ່າປະສົບການຄັ້ງແລກໃນການງົມປາ. ບໍ່ຢາກເວົ້າຮອດພຸ້ນ ດຽວມັນຈະຕິດເຫຼືອງພີ່ນ້ອງ. ສາມສາວ ສາມສາວ ກັບໜຶ່ງໜຸ່ມ ປິດປາໃສ່ມອງມາ. ປາດເຕີ ສວຍມາກພີ່ນ້ອງ ກັບບັນຍາກາດໃກ້ຫ້ວຍ. ອັນນີ້ເພິ່ນເອີ້ນຫ້ວຍຫຍັງ? ຫ້ວຍແຄນແມ່ນບໍ່? ຫ້ວຍຫຍັງ? ຫ້ວຍປຸງເປົ້າ ຫ້ວຍປ້າງ ຫ້ວຍປ້າງ. ໃຫ້ຖາມອີ່ຫຼີນ້ອງຈິກ ນ້ອງມັກຜູ້ຊາຍຫຼືມັກຜູ້ຍິງ? ແນວໃດກໍໄດ້ ຊາຍກໍໄດ້ ຍິງກໍໄດ້. ມັກຜູ້ຍິງຢູ່ ຊາຍກໍໄດ້ ຍິງກໍໄດ້. ໂອ້ໂຫ ເອົາແບບນີ້ເລີຍບໍ? ວ້າຍ ມັກເຕະບານບໍ່? ເຕະຕໍ່ ເຕະຕໍ່. ໂດຍ ບັດເມືອອ້າຍຊິເອົາໃຫ້ເດີ ຕໍ່ໜ່ວຍໜຶ່ງ ໃໝ່ໆ ເອົາບໍ່? ໂດຍ ເອົາແທ້ ແລ້ວໂຊສະເຕັບໃຫ້ອ້າຍເບິ່ງເດີ ເດີ. ເອົາ ມັກເຕະຕໍ່ ມັກແທ້ບໍ່? ບໍ່ ລາວຄືນັກກິລາອີ່ຫຼີ ຄື ແຕ່ນັກກິລາເຕະຕໍ່ກໍໄດ້ ອ້າຍມີໃຫ້ອີ່ຫຼີລາງວັນ. ດຽວອ້າຍຊິໃຫ້ລາງວັນປອບໃຈກັບນ້ອງມັກກະຕໍ່ໜ່ວຍໜຶ່ງ. ແຕ່ນ້ອງ ເຕະບໍ່ເກັ່ງໃດ ເຕະບໍ່ ແຕ່ວ່າມັກເຕະ ແຕ່ມັກເຕະ. ດຽວດ່ຽວກັບອ້າຍເນາະ ດ່ຽວກະຕໍ່ນຳອ້າຍເນາະ. ມື້ອື່ນດຽວເຮົາຊິດ່ຽວກະຕໍ່ກັນ ເຕະເລີຍ. ດຽວຊິດ່ຽວກະຕໍ່ນຳເພິ່ນ ນ້ອງຈິກ. ຄັນຊະນະອ້າຍແລ້ວແມ່ນເອົາໄປເລີຍໝາກກະຕໍ່ຫັ້ນ. ຢູ່ບ້ານເຮົາເຂົາກໍມັກບໍ່? ເຂົາມັກເນາະ. ເຮົາໄປເດີນເລີຍເນາະ. ອື່ນດຽວເຮົາໄປເດີນກະຕໍ່ເລີຍມື້ອື່ນ. ສາວໆ ໂອ້ຍ ໂອ້ຍ ຕົກໃຈ. ແມ່ນຫຍັງ? ຖືກປາຫຍັງ? ປາເຂັງ ປາເຂັງ. ບໍ່ມັກປາເຂັງເນາະ ມັກປາ. ເລີ່ມຮູ້ງານລະ. ສາວໆ ເບິດແລ້ວບໍ່ລະ? ຍັງເນາະ ຍັງເນາະ ຍັງກະປູເນາະ ກະປູສອງສາມໂຕ. ໂອ້ ລາວປົດໄວອີ່ຫຼີ. ລາວເກັ່ງ ລາວຖະໜັດແລ້ວ. ເບິດແມ່ນບໍ່? ຍັງແຕ່ປາຕອງບາດນີ້ ປາຕອງ ກະປູ. ເປັນເບ້ຍເປັນຮ້ອຍປີໝູ່ເຂົາ. ໂອ້ ມັນດີເອັນແຂງນຳບໍ່? ບໍ່ເປັນຕາກິນເດ້ ຄັນດີເອັນແຂງເດ້. ເອັນແຂງມັນລອຍ ມັນລອຍ ອັນນີ້ຊະດີລອຍເນາະ. ກໍດຽວຢາຮັກສາລອຍຊະ ຮັກສາລອຍ. ເອົາໜູ ບໍ່ ຈັກໜ້ອຍຂ້ອຍຊິລອຍ ຂ້ອຍຊິບໍ່ມີແຮງ. ໂອ້ຍ ໃຈຕຶງເດ້ເນາະ. ບໍ່ ບໍ່ເອົາ. ບໍ່ແມ່ນເດ້ ກິນເປັນນັ້ນດີ ກິນດີ ກິນດີເນາະ. ດີ ດີ ກິນດີເດ້. ກິນບໍ່ດີ ເອົາເລີຍ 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 ກິນດີໃຫ້ເປັນ ຕາມສະບາຍເລີຍ. ຊິເປັນຮ້ອຍເປັນດີເນາະ. ຫຼາຍສົມຄວນອີ່ຫຼີ. ໂອ້ຍ ບໍ່ສຸກເອີຍ ເຈົ້າມາເປັນເຂີຍທາງນີ້ສະບາຍມາກເລີຍນະ. ໃຫ້ເຂົາ ແມ່ນ ບໍ່ ໃຫ້ເມຍໄປໃສ່ມອງເອງໂລດແລ້ວ. ມາປົດເອງ ໄປໃສ່ມອງເອງ. ມີແຕ່ຖ້າກິນຢ່າງດຽວນະ. ເຮັດສວນມັນເອງອີກ. ສວນກໍສວນມັນ. ສະບາຍບໍ່ລູກເຂີຍ? ສະບາຍ ສະບາຍ. ນ້ອງດາວກໍປົດເກັ່ງຢູ່ເນາະ ປົດປາກໍເກັ່ງ ງົມປາກໍໄດ້. ແຕ່ວ່ານ້ອງຈິກນີ້ເພິ່ນວ່າ ເລື່ອງການງົມປູງົມປາບໍ່ຖະໜັດ ບໍ່ມັກຈັກດີ ວ່າມັກເຕະຕໍ່ເນາະ. ເຕະຄົນນີ້ແມ່ນບໍ່ ຄັນກວນໃຈ. ເອົາ ລອງເຮັດແບບຂຶງຂັງໜ້ອຍໜຶ່ງເນາະ ຂຶງຂັງໜ້ອຍໜຶ່ງ. ຍ່າງມາໂລດ ເອົາແບບມັດນັກເລງມາໂລດ. ແລ້ວແຕ່ວ່າບັດແທ້ ອົກຫັກບໍ່? ໜ້ອຍໜຶ່ງບໍ່? ບໍ່ມີໃຜໃຫ້ເຮັດອົກຫັກ. ຄືວ່າຢາກເປັນສາວໆເນາະ. ບໍ່ ແບບຢາກເສົ້າໆອີ່ຫຼີໃດ໋. ຫຼືວ່າຕັ້ງເສົ້າໜ້ອຍນີ້ມາຕະຫຼອດບໍ່ ທັງຊີວິດນີ້? ຢາກໄດ້ ຢາກໄດ້ ມັນກໍມີບາດເສົ້າແລ້ວກໍບາດບໍ່ເສົ້າ. ເຈົ້າຢາກໄດ້ຄົນເຕີມເຕັມຊີວິດເຈົ້າບໍ່? ມັນກໍມີບາດເສົ້າ ເບິ່ງມື ບໍ່ ຜູ້ຊາຍຍັງບໍ່ຫັນ. ນ້ອງ ນີ້ ຖ້ານ້ອງໄດ້ຄູ່ກັບບ່າວສຸກນີ້ນະ. ເອີ ບ່າວສຸກໄປເຮັດອັນນີ້ບໍ່ ຍ່າງແອວອ່ອນ ບັດເມຍຄັບ ບັດເມຍ ເອີ ສົມມຸດເນາະ. ເອີ ຍ່າງແອວອ່ອນ ແຮງຄືແມ່ນບໍ່? ເອົາມືມານີ້ແຮງຄື. ສະຫຼຸບແລ້ວແມ່ນໃຜປົກປ້ອງໃຜເດ? ເອີ ສະຫຼຸບແລ້ວແມ່ນໃຜຊິປົກປ້ອງໃຜກັນແທ້ເນາະ? ປົກປ້ອງລາວໄດ້ຢູ່ບໍ່ລະ? ຄັນສົມມຸດວ່າເປັນຄູ່ກັນໄດ້ຢູ່ເນາະ. ເອີ ສ່ຳໝາມາເຫົ່ານີ້ແມ່ນຄອນດຶກຕະຫຼອດ. ເອີ ໂອ້ ສາວວຽງຫຼວງໜ້າຮັກໄດ໋. ແມ່ນໆ ເປັນຜູ້ໜ້າຮັກ ເປັນຜູ້ບັກງາມໆ ພີ່ນ້ອງ ແພງແຕ່ລະຄົນ. ມີຢູ່ບໍ່ຄົນຢາກມາເຮັດໃຫ້ນ້ອງອົກຫັກນີ້ເນາະ? ເພາະວ່ານ້ອງເວົ້າວ່າບໍ່ມີຜູ້ໃດມາເຮັດໃຫ້ອົກຫັກເລີຍເນາະ. ບໍ່ມີຮອດຄົນຊິມາຮັກ. ບໍ່ແມ່ນເຮົາຮັກເຂົາແລ້ວເຮົາອົກຫັກເອງ ບໍ່ແມ່ນບໍ່? ຊິປະມານນັ້ນ ຊິປະມານນັ້ນ. ເອີ ໂອ້ ຮັກເຂົາຂ້າງດຽວ. ເອີ ຮັກຄົນມີເຈົ້າຂອງ ມີເມຍແລ້ວ. ສົງໄສນະ. ເອີ ເຮັດແນວໃດກໍຢ່າ. ເອີ ຢ່າສູ່ໄປເຮັດຄືກັບໝາກຖົ່ວດິນອົກຫັກເດີ. ຮູ້ບໍ່ ໝາກຖົ່ວດິນອົກຫັກ? ມັນຖືກຕົ້ມ ມັນຖືກຕົ້ມຫຼາຍຈົນອົກຫັກຫັ້ນນະ. ນ້ອງຈິກເນາະ ລູກສາວຫຼ້າ ຍັງສອງສາວໂສດຢູ່ບ້ານເນາະ. ເອີ ດຽວຊິເມືອ ດຽວຊິຫາໂອກາດເມືອຫາແມ່ເພິ່ນ ໄປລົມເບິ່ງວ່າ ເອີ ຊິຫາຜູ້ບ່າວ. ເອົາບໍ່? ອ້າຍຊິຫາໃຫ້. ເອົາ ເອົາ ມາ ລົງທະບຽນພີ່ນ້ອງ ກົດຫົວໃຈລັວໆ ລົງທະບຽນໃຫ້ກັບນ້ອງຈິກເດີ. ເວົ້າດຽວ ເວົ້າດຽວຕິໂຕເດ້. ອັນແຫຼະ ດີດປາກ ເຫຼັ້ນເຫຼັ້ນເນາະ. ຈັກສີ່ໂຕ ຫ້າໂຕໄດ້ແລ້ວນະຕິ. ຕອນນີ້ສາວໆກຳລັງປີ້ງປາ ປາຄໍ່ເຮົາເມືອກິນແລງເອົາ ເຮົາກິນປາຂາວດີກວ່າ. ໂອ້ ສາມສາວ ສຸດຍອດພີ່ນ້ອງ. ດຽວເອົາປອງນີ້ກ່ອນ ປອງນີ້ຍັງບໍ່ໝົດ. ປາມອງໃສ່ດາງດຽວໄດ້ນີ້ເນາະ ໃສ່ດາງດຽວຍັງສ່ຳນີ້ນະ. ເອີ ເອົາບາດນີ້ ປາບ້ານເຮົາຊ່ຳນີ້ແຫຼະເນາະ. ໂອ້ ກໍຖືວ່າອຸດົມສົມບູນແລ້ວ ບ້ານເຮົາກໍສ່ຳນີ້ລະ. ບ້ານເຮົາກໍສ່ຳບ້ານເຮົານີ້ລະນາ ຄຸນຄ່າຢູ່ດິນຢູ່ຫຍ້າຄືມູນມັງ. ບັນຍາກາດພີ່ນ້ອງ ເອົາ ຖ່ານໄຟເຮົາກໍຖືວ່າເປັນຖ່ານເປັນທີ່ຮຽບຮ້ອຍ. ມື້ນີ້ໂຊກດີທີ່ສຸດລະ ໄດ້ສາວໆມາປີ້ງປາໃຫ້ກິນເນາະ. ເພິ່ນເອົາມາກໍບໍ່ແມ່ນທຳມະດາໄດ໋ ຄັດເອົາແຕ່ລູກສາວຫຼ້າໄດ໋ພີ່ນ້ອງເອີຍ ມານີ້ກໍໄດ້ ບໍ່ແມ່ນ ເອີ ຄັດເອົາແຕ່ລູກສາວຫຼ້າລ້ວນໆເລີຍນີ້ນະ. ເອີ ກະເຂົາເຈົ້າຊິມີຄວາມມັກ ຄວາມຮັກ ຄວາມຖະໜັດເປັນຂອງຕົວເອງ ແບບພິເສດຫັ້ນນະພີ່ນ້ອງເອີຍ. ກໍຄືນ້ອງຫຼ້ານີ້ແຫຼະ ເພິ່ນຊິຖະໜັດການງົມປາຫຼາຍກວ່າເນາະ ຖະໜັດການຈັບປາຄໍ່. ເອີ ແລ້ວກໍນ້ອງດາວນີ້ຖະໜັດຫຍັງ? ຮະ? ຖະໜັດຫຍັງເກາະ? ນັ່ງຢູ່. ໂອ້ ອ້າຍບໍ່ຮູ້ຈັກແນວຊິໄປຕໍ່ແລ້ວ. ນ້ອງຈິກເດ້ ເຕະໝາກກະເຕາະ. ເອີ ມື້ອື່ນອ້າຍຊິນັດໜຸ່ມໆມາທ່ຽວເດີ. ດຽວໃຫ້ໂອກາດນ້ອງເລືອກເອົາໜຸ່ມທີ່ຫຼໍ່ທີ່ສຸດໃນບ້ານວຽງມາໃຫ້ອ້າຍ ມາດ່ຽວກັບເຈົ້າເລີຍ. ມັນກໍບໍ່ໄດ້. ບໍ່ໄດ້ບໍ? ເວົ້າເຂົາບໍ່ໄດ້ບໍ? ບໍ່ເຂົ້າກັບຂ້ອຍ. ມັນບໍ່ເຂົ້າກັບເຈົ້າ ຄົນຫຼໍ່ຫັ້ນໃດ໋ ຄົນຫຼໍ່ນີ້ມັນບໍ່ເຂົ້າກັບເຈົ້າ. ມັນຫຼໍ່ຜູ້ດຽວຫັ້ນຊະບໍ? ຮະ? ຫຼໍ່ຜູ້ດຽວນັ້ນບໍ? ຄົນຫຼໍ່ຜູ້ດຽວຫັ້ນບໍ? ຮະ? ເດີ ໂອ້ຍ ຂ້ອຍມັກສະຕາຍ ມັກລີລາຂອງນ້ອງຈິກແຮງພີ່ນ້ອງ ແບບມັນຮູ້ສຶກຢູ່ໃກ້ແລ້ວປອດໄພນະ. ເອີ ເນາະ ອ້າຍຮູ້ສຶກຢູ່ໃກ້ເຈົ້າ ອ້າຍປອດໄພໂລດ ມາບ້ານວຽງນີ້. ແມ່ນວ່າໄປໃສກໍຄ່ອຍບໍ່ຢ້ານແລ້ວນະ ຄັນມີນ້ອງຈິກໄປນຳນີ້ຖືວ່າ ຜູ້ໃດຊິກ້າງ ມາ ມາໂລດບັກອ້າຍ ເນາະຫຼະເນາະ. ລາວເວົ້າ ຜູ້ຍິງກໍໄດ້ ຜູ້ຊາຍກໍເອົາ ຜູ້ໃດເຂົ້າມາກ່ອນຜູ້ນັ້ນແຫຼະ ເສັດ. ຢ່າໃຫ້ ໜຸ່ມໆເອີຍ ຖ້າວ່າຜູ້ໃດທີ່ໄດ້ເປັນແຟນກັບນ້ອງຈິກແລ້ວ ຢ່າສູ່ເຮັດໃຫ້ນ້ອງເຂົາອົກຫັກເດີ. ຄົນແບບຊີ້ນີ້ ຖ້າອົກຫັກຈາກຜູ້ຊາຍປຶບ ເຂົາຈະບໍ່ຄົບຜູ້ຊາຍເລີຍ ເຂົາຈະປ່ຽນໄປຄົບຜູ້ຍິງ. ເຫັນມາຫຼາຍ ແມ່ນບໍ່? ຮະ ໂອ້ຍ ເຈັບຫົວເດ້ ໝາກຊາວພຸ້ນແຫຼ້ວ ຂ້ອຍເບິ່ງຄັກລະ. ເອົ້າ ບັນຍາກາດພີ່ນ້ອງ ດຽວພວກເຮົາກິນປູກິນປາ ກິນປູກິນປາກ່ອນ. ເອົາໄປແຫ້ງກ່ອນ ໄປເບິ່ງຖ້ຳ ເບິ່ງບ່າວສຸກຈະແຂງແຮງບໍ່ແຂງແຮງ ຊິນອນລະ ໄປ ດຽວໄປເບິ່ງ ໄປດູຖ້ຳນີ້. ເອົາ ບ່າວສຸກນອນເຝົ້າປີ້ງປາກັບນ້ອງຫຼ້າເດີ. ດຽວອ້າຍຊິໄປເບິ່ງຖ້ຳກ່ອນ. ເອົາ ມັນມີຈັກຖ້ຳຢູ່ນີ້ເຮີ? ຖ້ຳດຽວ. ໂອ້ຍ ສຽງນົກຮ້ອງພີ່ນ້ອງເອີຍ ບໍ່ແມ່ນທຳມະດາ. ຢ່າໄໝ້ຂ້ອຍໃດ໋. ຖ່າຍຮູບດຽວລະໄໝ້ດຽວເທີ. ໄປທາງໃດນີ້? ພຸ້ນຕິ. ເອີ ພຸ້ນແຫຼະ. ໄປໄໝ? ເດັດບາດນີ້ ເອົ້າ ນີ້ນະ ຖ້ຳນີ້ນະ ຖ້ຳນີ້ນະ ງົວຕົວໜຶ່ງນະ ຖ້ຳນີ້ນະ. ຟາກນີ້ໄດ໋. ແມ່ນແຫຼະ ແມ່ນແຫຼະ ຖ້ຳນີ້ນະ. ເຮັດຫຍັງງົວ? ໄປພຸ້ນລະ ປົດໜ້າເກີບນະ ອາຍານເຈົ້າຜະລິກເດ້. ນີ້ເຫັນບໍ່? ຄົນຊື້ເກີບມາຖື ຕ້ອງແບບຊີ້. ວ້າຍ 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 ນ້ອງຢ່າໃຫ້ອ້າຍໄດ້ຊັອດເດັດເດີ ອ້າຍບໍ່ຕັດອອກໃດ໋. ເສັດບາດນີ້ ເອົາ ເຮັດແນວໃດບາດນີ້? ຮຶບ ຮຶບ ໂອ້ຍ ອຶບ ໃສ ຖ້ຳບໍ່ນີ້ຮະ? ບ້ານຂ້ອຍບໍ່ໄດ້ເອີ້ນຖ້ຳໃດ໋ນີ້ຮະ. ໂອ້ໂຫ ງົວຕົວນັ້ນເດີນນີ້ເດ້. ນ້ອງຈິກ ນ້ອງຈິກ ນ້ອງກໍວ່າຖ້ຳບໍ? ນ້ອງ ວ່າເຂົາແຂງ ວ່າເຂົາແຂງຢູ່ນະເຮີ້ຍ. ເຈົ້າ ນີ້ຄື ດຽວ ເປັນເທື່ອແລກທີ່ອ້າຍໂດນຫຼອກ ມາເບິ່ງຖ້ຳ. ໄປ ໄປເຂົ້າຖ້ຳໄປລະ ໄປ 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 ຍ່າງເຂົ້າຖ້ຳ ໄປຈິກ ຍ່າງເຂົ້າຖ້ຳລະ. ເພິ່ນບອກ ເບິດຄວາຍຕົວໜຶ່ງ ງົວຕົວໜຶ່ງ ງົວຕົວໜຶ່ງຢູ່ນີ້ໄດ໋. ໂອ້ ໂອ້ ໃສ ເບິ່ງດູ ມີຂອງມີຄ່າຢູ່ບໍ່? ຖ້ຳນີ້ຄືເລິກແທ້. ໂອ້ ຈັບເບິ່ງດູ ບາງເທື່ອມັນ ຈັບເບິ່ງແຖວນີ້ ບາງເທື່ອມັນມີແບບປະຕູມິຕິນະ ຫາເບິ່ງດູ ມັນມີບ່ອນໃດກົດໃນເປີດຖ້ຳຢູ່ບໍ່? ເດ້ ມີຮອດຖົງຢາງຖ້ຳ. ໂອ້ ເປັນຄັ້ງແລກທີ່ບ່າວຕຽງຄຳໂດນຫຼອກ ແບບຖືກຕົ້ມຈົນເປື່ອຍ ເປື່ອຍເລີຍ. ໃຄແນ່ແຕ່ຂ້ອຍ ໃຄແນ່ແຕ່ຂ້ອຍໄດ້ເອົາຜູ້ສາວສອງຄົນມານຳ ບໍ່ຊັ້ນແລ້ວແມ່ນຂ້ອຍຖືກຕົ້ມຜູ້ດຽວເລີຍອັນນີ້. ອໍ ຖ້ຳ ພີ່ນ້ອງເອີຍ ຄັກແຮງ ຖ້ຳ. ເອົາ ຖ້ຳເດີ ຖ້ຳ ຖ້ຳ. ອອກແນວໃດ? ຮະ? ນ້ຳເປັນຮ່ອງແລ້ວ ແຕ່ວ່າມັນເພັງ ມັນ ຖ້ຳ ມັນໄຫຼອອກຈາກປາກເລີຍ. ໂດຍ ປາກຖ້ຳມາເລີຍ. ໂດຍ ປົກກະຕິນ້ຳຈະໄຫຼເຂົ້າຮູຖ້ຳ. ເອີ ມັນກໍມີ ມີເທື່ອເຂົ້າເທື່ອອອກ. ໂດຍ. ມັນໄຫຼເຂົ້າແລ້ວ ແລ້ວມັນອີ່ມໂຕແລ້ວມັນກໍໄຫຼອອກ. ຫົວຫຍັງ ອ້າຍຖາມຄວາມຈິງ. ໂອ້ ແນວໃດຊັ້ນ? ອ້າວ ມັນມີຖ້ຳເລີຍຊະ ຖ້ຳແບບນ້ຳອອກແລ້ວ ນ້ຳຕົກ. ໂອ້ຍ. ມັນເປັນນ້ຳຕົກ. ເຈົ້າໄປປີນັ້ນແລ້ວ ມັນເປັນຖ້ຳນ້ຳຕົກ. ມັນແຫ້ງຢູ່ໃດ໋ ບໍ່ມີ ມັນມີຢູ່ນ້ຳ ແຕ່ວ່າ ມີຊ່ອງຕ່າງຫາກເດ້. ແມ່ນບໍ່? ມີຊ່ອງຕ່າງຫາກເດ້. ໂອ້ ມັນໄຫຼອອກມາແລ້ວມັນໂຕນລົງຫີນນະ. ບໍ່ໄດ້ ບໍ່ຕ່າງຫາກເດ້ ຊ່ອງຕ່າງຫາກເດ້. ເອີ ມັນມີອີກ ສະແດງວ່າບ່ອນເຮົາໄປຫາເປັນນ້ຳເຂົ້າ. ນ້ຳເຂົ້າ. ນ້ຳຕົກ. ເອີ ນ້ຳ ໄປເຫາະ ໄປເຫາະ ໄປແບບນີ້ແຫຼະ. ເອົາ ເຮັດໃຫ້ເຈົ້າຮູ້ວ່າອ້າຍໄປບ່ອນນ້ຳຕົກ. ແລ້ວໝູກໍບໍ່ບອກເລີຍ ຊ່ອງນີ້ຕ່າງຫາກເດ້ ຊ່ອງນີ້ຕ່າງຫາກ. ອ້າຍບໍ່ໄດ້ເອົາລົງເຟສບຸກນະ ເອົາລົງແຕ່ຢູທູບ. ມືຂວາ. ບໍ່ ເອີ ຢູທູບແຫຼະ ເຮົາເຫັນ. ໂອ້ ມືຂວາຕ່າງຫາກເດ້ ຍັງໄດ້ ເອີ ອຽນວ່າ. ໂຕນັ້ນເປັນບ່ອນນ້ຳຕົກ ມັນຕົກໝ່ອງໃດວະ? ຕົກນ້ຳມັນແລ້ວ ມັນຕົກດິນນີ້ເນາະ. ໄປເບິ່ງຍາມເດືອນ 7 ເດືອນ 8 ຈະເຫັນເນາະ. ໂດຍ. ນີ້ກໍບຸດເສຍນ້ຳ. ສະແດງວ່າເຮົາກາຍແລ້ວແມ່ນບໍ່ນີ້? ນ້ຳມັນແຫ້ງແລ້ວ. ມັນແຫ້ງຍັງນີ້ ໄຫຼຢູ່ນີ້ນີ້. ຍັງໄຫຼຢູ່ ຕົກຢູ່. ເອົາເຈີ ເອົານີ້ ເອົາເດີ ໄປ ເດີ ເຈົ້າລົງລະ. ໄປ ເຮັດເອົາ ນີ້ເຈົ້າເດີ ໂດດ ຈຸດຫັ້ນເດ ຂ້ອຍວ່າລະລາວ. ໂອ້ຍ ດຽວນີ້ນີ້ ກວ່າເລີຍເນາະ. ໂອ້ ຂະໄດນີ້ ຂະໄດນີ້ແຫຼະ ປີໄດ້ງົວໂຕໜຶ່ງເລີຍ ນີ້ປະຈຳ. ງົວ ຂ້ອຍເມື່ອຍນຳງົວໂຕໜຶ່ງນີ້ແຫຼະ. ຂ້ອຍມາເບິ່ງຖ້ຳງົວໂຕໜຶ່ງນີ້ກໍຍ້ອນເຈົ້ານີ້ແຫຼະ. ເອີ. ໂອ້ຍ ພີ່ນ້ອງເອີຍ ກັບຈາກຖ້ຳກັບສາວໆ ຖືກຕົ້ມຈົນເປື່ອຍເລີຍ. ຢ່າເນາະ ເທື່ອໜ້າ. ເອົາ ເທື່ອໜ້າຈັ່ງໄປເບິ່ງ ບາງເທື່ອມີຖ້ຳງາມກວ່ານີ້. ໂດຍ. ມາແລ້ວພີ່ນ້ອງ ມາເບິ່ງດູ ເບິ່ງດູ ເບິ່ງດູ. ເຂົາໄປຫັກແຂ້ງບໍ່? ສິບ. ໂອ້ ນັ້ນໄປແລ້ວ. ປາຄົບ ກົບຍືແທ້. ເກົ່າກໍບໍ່ເຫັນຄົບ ເກົ່າຄົບແລ້ວກິນປາເນາະ. ພໍແລ້ວ ຈະເຫັນນີ້ ຈັງຫວະ ເອີ ແຕ່ຊັ້ນຝົນກໍບໍ່ຕົກແລ້ວ. ໂອ້ ງ່ອຍ ເອົາໂລ່ໃຫ້ເບິ່ງໜ່ອຍດູ. ເອົາຄຸມາເບິ່ງດູ ມາໂລ່ເບິ່ງດູ. ໄປເບິ່ງເພິ່ນຫາປາເມື່ອກີ້ນີ້. ບໍ່ທຳມະດາ ຄັນໄປຫາຜູ້ດຽວໄດ້ນີ້ ຄັນວ່າໄປເບິດ ຄັນວ່າໄປເບິດນີ້ນີ້ ໄດ້ຫຼາຍກວ່ານີ້ເຫີ. ອັນນ່າ ໄປຄືອັນຫຍັງເກາະ ລືມລະ ເພິ່ນຊິກໍ່ກິນບໍ່ ມື້ແລງນີ້ເນາະ. ໂອ້ໂຫ ກາງຄຸ ປ້າ ແມ່ນເຮັດແນວໃດ? ປາກະປາກິນກົບ. ກົບກິນປາເພິ່ນມີ. ປາກິນກົບ ປາກິນກົບກໍມີພີ່ນ້ອງ. ຕອນນີ້ພວກເຮົາກຳລັງປີ້ງປາ ນ້ອງຫຼ້າກະປີ້ງລະ. ມື້ນີ້ເພິ່ນຈັດໂປຣໂມຊັນລູກສາວຫຼ້າລ້ວນໆ ມາມື້ນີ້. ຫຼ້າກັບຫຼ້າ ເອົ້າ ມີແຕ່ລູກສາວຫຼ້າ ບໍ່ມີສັບເລີຍນະ. ໄປແຕ່ລະບ່ອນ ລູກສາວຫຼ້າລ້ວນໆ ສາວຫຼ້າເບິດຄົບທີມແບບນີ້ເນາະ. ເອີ ຍາກ ບໍ່ເຫຼືອລະ ຄັນລູກສາວຫຼ້າເຍີະສ່ຳນີ້ນະ ບໍ່ຢາກເຫຼືອລະ ໄປບ້ານອື່ນນະ ເຂົາເອົາຜົວເບິດ. ເອີ ຫາ ຍັງເຫຼືອຫຼ້າບ້ານວຽງນີ້ ຍັງແຕ່ຫຼ້າບ້ານວຽງ. ຍັງຫຼາຍຫຼ້າບ້ານວຽງພຸ້ນ ຫຼ້ານັ້ນຍັງຮຽນຢູ່ ຮຽນຫ້ອງໃດແນ່ນີ້? ຫຶ? ບໍ່ ມ.ໃດ? ມ.4 ມ.4 ກິນຄຳໃຫຍ່ໆໂລດ. ໂອ້ຍ ບໍ່ສົມເລີຍ. ຍັງມາຂ້າມເນາະ. ໝົດແລ້ວ ເຫຼືອໝາກດຽວ. ນ້ອງດາວເດ? ມ.7. ໂອ້ ຈົບປີນີ້ ປີໜ້າໄປຮຽນຕໍ່ບໍ່? ອຜ ໄປຮຽນ ອຜ ບໍ່? ໄມ່ເອົາ ຈະເອົາເມຍ. ໂອ້ ມີແຕ່ລູກສາວຫຼ້າອ້ອຍຕ້ອຍ ບໍ່ແມ່ນທຳມະດາພີ່ນ້ອງເອີຍ. ໂອ້ ເພິ່ນຍັງຈົ່ງໄວ້ຢູ່ເນາະ ລູກສາວຫຼ້າ ຈົ່ງຖ້າບ່າວຕຽງມາ ອອກກ້ອງບ່າວຕຽງລະມີລະຄົນໃດນະ ຄົນນີ້ລະ. ໄດ້ແທ້ໆ ຢາກຖາມຫຼາຍຢ່າງຢູ່ ແຕ່ວ່າຈົ່ງໄວ້ຖາມຢູ່ເຮືອນຊະເນາະ ບໍ່ຖາມລະຢູ່ນີ້ນະ ຖາມຢູ່ເຮືອນເອົາ. ນ້ຳມາໃສ່ ບີບໃສ່ນ້ຳ. ໂອ້ ມື້ນີ້ມາກິນເຂົ້າປ່າກັບບ່າວແກ້ວບ້ານຫຼວງ. ໂອ້ ຄັກບັນຍາກາດມື້ນີ້ເນາະ ເປັນຕາຢາກພາຜູ້ສາວເລັກສາວນ້ອຍມາດູຢູ່ແບບຊີ້ເນາະ. ກໍເຄີຍບໍ່ ເຄີຍພາຜູ້ສາວມາຢູ່ບໍ່ແບບຊີ້? ມານີ້ນະ. ແມ່ນ ສອງເທື່ອແລ້ວ ມາສອງເທື່ອ ສອງເທື່ອບໍ່ມີຜູ້ສາວ. ເອີ ເຂົາບອກເຮັບ. ເອີ ເຂົາກໍບໍ່ເອົາຜູ້ສາວມາໃຫ້ເລີຍເນາະ. ບໍ່ແລ້ວ ເຮົາກໍຄິດຮອດຢູ່ຜູ້ສາວ ເຂົາ ບໍ່ມາໃຫ້ ຜູ້ສາວຊົມນ້ອຍເຮົາແຮງມັກ. ໂຕທາດຫັ້ນມັກກວ່າໂຕແມ່ຍິງງາມຫັ້ນນະ ເນາະ. ໂອ້ ກະໂຕທາດມັກແມ່ຍິງງາມ ຜູ້ສາວສ່ຳນ້ອຍອີກເນາະ. ຜູ້ສາວສ່ຳນ້ອຍຄັນບໍ່ໄດ້ຮອດຄືນລະສອງ ຄືນລະສາມ ເຂົາບໍ່ເອົາໃດ. ບໍ່ຢ່າດອກ ໄດ້ໄປ ຫ້າ ຜູ້ເອົາຫ້າ ຜູ້ເອົາໄດ້ຫ້າ ໄດ້ຊົມເທື່ອນີ້ເທີະ. ໄດ້ຊົມເທື່ອດຽວລະເທີະ. ໂອ້ ມັນກໍບໍ່ໄດ້ແລ້ວ ມັນກໍບໍ່ພໍໃຈເຂົາແລ້ວ ເວົ້າແນວນີ້. ບໍ່ໄດ້ ເຂົາຕ້ອງການ ໂຢ ກໍຕ້ອງຫ້າຫົກພຸ້ນແຫຼະເນາະ. ໄດ້ ດຳຫ້າໄດ້ຢູ່ ຫ້າ ໄດ້ຢູ່ ຫ້າໄດ້. ຄັນຫົກລະຢາກຍອມແລ້ວເນາະ ບັດນີ້ເນາະ. ກາຍແລ້ວກໍຍອມແລ້ວ ເນາະ. ມື້ລະຫ້າເລີຍໃດ ມື້ລະຫ້າໃດ ຢູ່ 10 ມື້ກໍມື້ລະຫ້າໃດ. ໄດ້ບໍ່? ໄດ້ສ່ຳນັ້ນໃດ. ໂອ້ ເຈົ້າຊິເລີ່ມຈາກຈຸດໃດເອົາ? ມັນກໍຊົ່ວຕາຍແລ້ວ ບໍ່ໄດ້ເຮົານັ້ນ. ໂອ້ ຕາຍແລ້ວ ເຮົານີ້ຊົ່ວແທ້ໆ. ບ່າວຕຽງສູ້ພໍ່ເຖົ້າແກ້ວບໍ່ໄຫວແລ້ວພີ່ນ້ອງເອີຍ. ເພິ່ນເວົ້າວ່າຄັນບໍ່ໄດ້ຮອດຫ້າລະຊົ່ວຕາຍ ຕາຍ ບ່າວຕຽງຊົ່ວແທ້ໆ. ເດືອແຈ້ງນີ້ເຂົາເອົາໄປຄືນເມື່ອວານນີ້ ວ່າໄດ້ ຫ້ານີ້ກັບຜູ້ນ້ອຍຫຼືຜູ້ເຖົ້າ? ຜູ້ນ້ອຍແຫຼະ ຜູ້ນ້ອຍເນາະ ບໍ່ໄດ້ຫ້າ ມັນຂຶ້ນໃຈແຫຼະ ຜູ້ນ້ອຍຫອມນຳ. ເອົາ ຜູ້ເຖົ້າກໍສີດນ້ຳຫອມໃສ່. ເອົາ ຊິເລີ່ມແຕ່ຈັກໂມງຈັ່ງໄດ້ຫ້ານີ້? ເອົາ ເລີ່ມແຕ່ຈັກໂມງ? ໂອ້ ເອົາຫົວແລງ ຈັກໂມງຫົວແລງ? ຫົວແລງແຫຼະ 7-8 ໂມງພຸ້ນແຫຼະ. 7-8 ໂມງ ແຕ່ຫົວແລງມັນຮອດ 10 ພຸ້ນແລ້ວວ່າພຸ້ນນີ້. ໂອ້ ຍອມແລ້ວ ຍອມແລ້ວ ຂ້ອຍກໍຍອມ ຍອມຕັ້ງແຕ່ຫ້າພຸ້ນແລ້ວຂ້ອຍອະ. ຍອມໄປໄດ້ເອົາ. ໂອ້ 8 ໂມງເນາະ 8 ໂມງນີ້ໜຶ່ງລະອະ. 8 ໂມງໄປຫາ ບ່າຍ ບ່າຍເທົ່າໃດ? ບ່າຍ 2 ໂມງ. ບ່າຍ 2 ໂມງ ມັນສຳເລັດຫ້າ ຮອດ 2 ໂມງລະສຳເລັດຮອດຫ້າ. ບໍ່ ຄັນສາມເຊົ້າອີກເປັນ 10 ຢູ່ບໍ່ໄດ້ກໍມັນຕ້ອງໄດ້ເຮັດໃຫ້ເຂົາແຫຼະ. ເຂົາຈົ່ມຍິງນັ້ນກະ ເຂົາກໍຢາກເຮັດເພາະເຂົາໄດ້ ນັ້ນ ເນາະ ໄດ້ເນາະ ໄດ້. ໂອ້ ເດີ ຮອດ ບ່າຍ ບ່າຍນີ້ບ່າຍຈັກໂມງ? ບ່າຍ 5 ໂມງບໍ? ບ່າຍ 2 ບ່າຍ 2 ເນາະ. ຫ້າ ເລີ່ມ 8 ໜຶ່ງ 12 ພັກຜ່ອນຈັກຊົ່ວໂມງໜຶ່ງເນາະ 8 9 ໂມງເຄິ່ງ 11 ໂມງເຄິ່ງ 12 ໂມງເຄິ່ງ ແລ້ວກະບ່າຍ 2 ໂມງພໍດີ ຊົ່ວໂມງເຄິ່ງເນາະ ພັກຜ່ອນຊົ່ວໂມງເຄິ່ງ. ແຕ່ຫົວແລງມັນໝູ່ໄປຫຼິ້ນນຳເດ້ຊັ້ນ. ອໍ 8 ໂມງລະນອນຫັ້ນນະ. ຄັນຄືແບບບ່າວຕຽງມາຫຼິ້ນນຳໄປຊີ້ກະເນາະ ກໍໄດ້ແອ່ນໄດ້ລົມ. 8 ໂມງລະຕຽງໃຫ້ເມືອໄດ້ຊິໂຕແລ້ວເນາະ. ຕຽມເຂົ້າສະໜາມແລ້ວ ນັ້ນ ໃຫ້ກ່ອນ ໂອ້ ພັກ 175 ເນາະ. ໂອ້ຍ ໃຊ້ເວລາດຳນາທີອັນໃດເທື່ອໜຶ່ງອັນໃດ ເທື່ອລະນາທີອັນໃດ. ໂອ້ຍ ຕ້ອງກັນນັບເທື່ອຢູ່ບໍ່ແມ່ນນັ້ນເຕີແລ້ວ ເບິດແລ້ວ ບໍ່ແມ່ນລະ ບໍ່ແມ່ນລະ ພີ່ນ້ອງເອີຍ ອຸດສ່າຕິດຕາມມາ. ບັນຍາກາດພີ່ນ້ອງ ກະກຽມ ຕັ້ງໄວ້ ຕັ້ງ ມາໃໝ່ ສາວໆກໍກຳລັງເຮັດແຈ່ວ ຝົນກໍເລີ່ມມາແລ້ວພີ່ນ້ອງ ຝົນມາແລ້ວ. ເຂົ້າໄປລີ້ຢູ່ຖ້ຳພຸ້ນແຫຼະ ຖ້ຳເຈົ້າແຫຼະ ຖ້ຳມີງົວຫັ້ນແຫຼະ ງົວໂຕໜຶ່ງເຈົ້າຫັ້ນແຫຼະ ໄປລີ້ຢູ່ຫັ້ນແຫຼະ. ງົວໂຕໜຶ່ງ ເວົ້າງົວໂຕໜຶ່ງເລີຍດຽວ ເຂົາຈະເວົ້າງົວໂຕໜຶ່ງ. ຂ້ອຍກໍອຸດສ່າຍ່າງໄປເບິ່ງຄັກແນ່ ນ້ອງສາວຂ້ອຍກໍຈົນຈ້ອນສິ້ນຂຶ້ນ ເພື່ອຍ່າງຂ້າມນ້ຳໄປເບິ່ງຖ້ຳ ສຸດທ້າຍໄປມີແນວໃດ. ໂອ້ຍ ຕົວະ ຄັນຕົວະພໍ່ເຖົ້າແກ້ວເຂົ້າຖ້ຳນີ້ ຂ້ອຍກໍຍັງວ່າ ອັນນີ້ຕົວະຂ້ອຍໄປເຂົ້າຖ້ຳ ໂອ້ຍ ເຫຼືອມົກເຫຼືອໃຈພໍ່ເຖົ້າເອີຍ ລຸຍນ້ຳຂ້າມຫ້ວຍວ່າຊິໄປເຂົ້າຖ້ຳ ຕາຍລະ ຖ້ຳຮູມາແຕ່ໃສ ລືບຫີນ. ໂອ້ ງົວໂຕໜຶ່ງເພິ່ນເວົ້າບະຄູ່ປີວ່າ ຖ້ຳນະ ຖ້ຳຄືຖ້ຳຫົວຊາຍຫັ້ນເນາະ ຖ້ຳໂຕນັ້ນໃຫຍ່ແທ້. ອັນນັ້ນຊິກໍຍັງວ່າ ໂຟກັສງາມໆ ມາກິນມື້ນີ້ຊັ້ນ. ເອົາ ພີ່ນ້ອງ ປ້າ ພໍ່ເຖົ້າແກ້ວມື້ນີ້ຄື ພາຜູ້ສາວຫຼາຍຄົນແທ້ມາກິນເຂົ້າປ່າ. ຄ່າດອງເທົ່າໃດ? ເຮີ ຄ່າດອງເທົ່າໃດວະ? ຜູ້ສາວບໍ່ມີນະ ມັນມີແບບນີ້ ຍິ້ມແດ່. ຊິຄັນຍິ້ມແລ້ວໂລກນີ້ນີ້ມີສະເໜ່ຂຶ້ນມາເລີຍ ບອກໂລດ ແມ່ນບໍ່? ນະ ຕີຄິ້ວອີກ ຕີຄິ້ວເທື່ອລະເບື້ອງເປັນບໍ່? ໂອ້ຍ ສອງເບື້ອງ ໄດ້ທຸກບົດ ສອງເບື້ອງ ເບື້ອງນີ້ ເບື້ອງນີ້ ນີ້ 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 ອໍ ໂຕສະເໜ່ເພິ່ນບໍ່ທຳມະດາ ເປັນບໍ່? ຜູ້ຊາຍຍັງບໍ່ປາກ ໂອ້ຍ ອາຫິບເອົາແລ້ວ ອາຫິບເອົາແລ້ວ ນ້ອງກໍເຮັດແນວນີ້ແຫຼະ ໄອ້ຫາງມາ ຫາງມາ ຕົກຄື ອ່ະ ກິນ ເອົາເລີຍ ເອົາເລີຍ ກິນ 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 ນັ້ນແຫຼະ ນັ້ນແຫຼະ ໄດ້ມັນແຊບໆ ແລ້ວກິນ ສາມສາວບ້ານວຽງ ອັນນີ້ ໂອ້ ມີແຕ່ຄົນໜ້າຮັກ ໜ້າຮັກ ໂອ້ ທາງນີ້ກໍໄດ້ພີ້ ທາງນີ້ໄດ້ເສື້ອຫຼໍ່ແລ້ວໂລດ ເອີຍ ມັກແຮງເພິ່ນເວົ້າ ປາ ປາບໍ່? ປາຢູ່ໃນຖ້ວຍບໍ່ນີ້ ກິນ ບໍ່ໄດ້ຫ່ວງບໍ່ ເອົາເຂົ້າມາກິນຢູ່ປ່າ ເຫັນບໍ່? ອາຫານການກິນເຮົາບໍ່ແມ່ນທຳມະດາເດ້ ດັງໄຟໄວ້ແລ້ວຈັ່ງໄປໃສ່ໝໍ້ເນາະ ຄ້າງໝໍ້ໄວ້ ປາເຕັ້ນຂຶ້ນໝໍ້ເອງຢູ່ພີ້ນະ ບໍ່ທຳມະດາ ໂອ້ຍ ບໍ່ແມ່ນມັນຫຼົງສະເໜ່ພໍ່ເຖົ້າແກ້ວບໍ່ເນາະ ໂອ້ ຍິ້ມເປີຍໆ ເພິ່ນນະ ຜູ້ສາວກໍຫຼາຍໆ ອັນນີ້ນີ້ຖືວ່າຍັງມາແບບ 1% ເດ້ນີ້ ແມ່ນບໍ່? ເຂົາເຈົ້າຍັງມາເບິດບ້ານ ໂອ້ ລົດໄຖເຮົາບໍ່ພໍເນາະ ບໍ່ຄົນ ບໍ່ຄົນ ລົດໄຖເຮົາບໍ່ພໍຄົນ ມາຫຼາຍຢູ່ ບ້ານຫຼວງຍັງມາຢູ່ ປາດໂທ້ ເອີຍ ເດ້ ຊິມາຢູ່ ບໍ່ຈະເວົ້າ ອ້າຍຕຽງຄຳຂໍໂທດເດີ ທີ່ບໍ່ໄດ້ໃຫ້ມາຈົນເບິດເນາະ ຄັນມາຈົນເບິດ ດຽວຊິບໍ່ຮູ້ແນວຖ່າຍ ບໍ່ຮູ້ວ່າຊິຖ່າຍຜູ້ໃດໄດ໋ນີ້ ນ້ອງໆ ກໍມີແຕ່ຄົນໜ້າຮັກ ໜ້າຮັກ ເປັນຕາແພງຂະໜາດ ຕອນນີ້ຟ້າມືດກະຄົງບໍ່ດົນ ຝົນຊິຕົກມື້ແລງຢ່າມັນເນາະ ໃສ່ເສື້ອດຳ ຊ່າງມາງາມແທ້ນ້ອງຫຼ້າ ຊາຍຄິດທຳໄດ້ ແມ່ນຫຍັງກໍ ເພິ່ນວ່າ ຄັນຜູ້ໃດຢາກມາເປັນເຂີຍນີ້ບໍ່ໄດ້ຍາກເພິ່ນວ່າ ມັນຍັງແລະສະບາຍຫຼາຍ ເຮັດແນວໃດ? ນັ່ງສະບາຍເລີຍເນາະ ນັ່ງສະບາຍເນາະ ຊື້ເຫຼົ້າມາໃຫ້ຂວດໜຶ່ງ ໄດ້ ເປັນ ສອງຂວດກໍໄດ້ ສອງຂວດເລີຍເນາະ ໄດ້ເປັນລູກເຂີຍເລີຍ ແຕ່ວ່າເບິດເຫຼົ້າແລ້ວລະແມ່ນເບິດລິດ ເບິດເຫຼົ້າແລ້ວ ແຕ່ລູກສາວ ລູກສາວນີ້ບໍ່ກ່ຽວໃດ ແຕ່ວ່າໄດ້ເອີ້ນເພິ່ນພໍ່ເຖົ້າຊື່ໆ ໄດ້ເຫຼົ້າສອງຂວດຫັ້ນ ເປັນລູກເຂີຍ ເຫຼົ້າສອງຂວດນີ້ໄດ້ເອີ້ນວ່າພໍ່ເຖົ້າຊື່ໆ ໄດ ແຕ່ຊິໄດ້ລົມລູກສາວເພິ່ນຫຼືບໍ່ ບໍ່ຮູ້ຫັ້ນນະ ແລ້ວແຕ່ລູກສາວເດ້ເນາະ ຄັນຖືກຜູ້ມັກຈ້າງກໍບໍ່ບອກອີໂພະເນາະ